ມື້ນີ້ເຮົາຈະມາແນະນຳເລື່ອງວິທີການສ້າງໂຕະເນາະ, ໂຕະທີ່ວ່າຮ້ານໃໝ່ ເປັນຮ້ານໃໝ່ ຫຼືວ່າຮ້ານເກົ່າ ຕ້ອງການປ່ຽນໂຕະເນາະ ໃຫ້ເຮັດແບບຈັດສັນໃໝ່. ເຮົາຈະມາສ້າງແນະນຳວິທີການ, ເຮົາຈະມາເຂົ້າໂຕທາງຫຼັງບ້ານເວັບໄຊເນາະ. ເວັບໄຊນີ້ມັນຈະເປັນໜ້າຕາຊີ້ ໂຕະເຮົາຈະມາເບິ່ງນີ້ ປັດຈຸບັນເຮົາບໍ່ມີໂຕະ. ກ່ອນເຮົາຈະໄດ້ໂຕະໂຕນີ້ມາ ເຮົາຕ້ອງມາໂຫຼດຂໍ້ມູນອອກເນາະ, ໂຫຼດຂໍ້ມູນຂອງໂຕະນີ້ກ່ອນ ຫຼືວ່າເຮົາຈະສ້າງເທື່ອລະໂຕະນີ້ກໍໄດ້, ແຕ່ຫຼັກໆເຮົາຈະໃຫ້ສ້າງໂຕະບາດດຽວເລີຍເນາະ. ສ້າງໂຕະນີ້ເຮົາຈະກົດເຂົ້າສົ່ງອອກນີ້ ແລ້ວໂຫຼດເອົາໄຟລ໌ນີ້, ໂຫຼດເອົາໄຟລ໌ປຶບ ແລ້ວມັນຈະມາໄດ້ຢູ່ໄຟລ໌ຢູ່ນີ້ ເອົາໄຟລ໌ຢູ່ນີ້ອອກ ແລ້ວມັນໂຫຼດມາ ແລ້ວມັນຈະຂຶ້ນມາຢູ່ດາວໂຫຼດຢູ່ນີ້ເນາະ. ແລ້ວພໍເຮົາໂຫຼດມາແລ້ວນີ້ ປັດຈຸບັນນີ້ພວກເຮົາໂຫຼດມາແລ້ວ, ໂຫຼດມາແລ້ວມັນຈະໄດ້ໜ້າຕາຈັ່ງຊີ້ຂຶ້ນມາເນາະ. ປົກກະຕິມັນຈະເປັນແບບໂຕນີ້ ເທັກໂຕະນີ້ ລຳດັບນີ້ ສະເຕຕັສນີ້ ອັນນີ້ພວກເຮົາຂຽນລົງມາຄືເກົ່າຊື່ເນາະ. ອັນນີ້ແມ່ນນຳເບີໂຕະ, ໂຕະໜຶ່ງຫາ ມີຈຳນວນ 20 ໂຕະເນາະ, ຈຳນວນ 20 ໂຕະ. ໂຕໂນດ ໂນດນີ້ເຮົາບໍ່ໃສ່ກໍໄດ້ ມັນເປັນພາສາຫວຽດ ເຮົາເອົາອອກເລີຍກໍດີເນາະ. ມັນເປັນໂນດ ໂນດນີ້ໝາຍເຫດໂຕະນີ້ແມ່ນຫຍັງ ໂຕະນີ້ແມ່ນຫຍັງຊື່ໆເນາະ. ໂຕນີ້ເອເຣຍ ແລ້ວກໍເອເຣຍຄວາມໝາຍວ່າຊັ້ນໜຶ່ງ ຊັ້ນສອງເນາະ, ຊັ້ນ A ຊັ້ນ B ຊັ້ນ C ກໍແລ້ວແຕ່ເຮົາຊິເອົາຈັກຊັ້ນເນາະ. ແຕ່ 1 ຮອດ 9 ເປັນຊັ້ນ A ຊັ້ນ B ເນາະ, 1 ຮອດ 8 ເປັນຊັ້ນ B ເນາະ ເຫັນບໍ່? 1 ຮອດ 8 ບາດນີ້ ບັດຊັ້ນ B ນີ້ແຕ່ 9 ຫາ 20 ເນາະ ມັນຈະມີສອງຊັ້ນ. ອັນນີ້ແມ່ນຕົວຢ່າງເຮົາເຮັດໃຫ້ເບິ່ງເນາະ ສາມາດຈັດສັນໄດ້. ແລ້ວນີ້ແມ່ນສະຖານທີ່ນັ່ງ ສະເຕຕັສນັ່ງເນາະ, ຄົນນັ່ງຫ້າຄົນ. ອັນນີ້ແມ່ນສະເຕຕັສ ເອົາເປັນ 111 ໂລດ. ໂຕນີ້ ຄືໂຕນີ້ແມ່ນນຳເບີໂຕະນີ້ກັບໂຕນີ້ ມັນກໍຈະຄືກັນ. ເຮົາໂຫຼດມາມັນກໍບໍ່ມີຫຍັງ ແຕ່ວ່າລູກຄ້າຢາກໃສ່ກໍໄດ້ເນາະ, ບໍ່ໃສ່ກໍໄດ້ ອາດຈະໃສ່ເປັນ 11 ເລີຍກໍໄດ້ 000 ກໍໄດ້. ແຕ່ເຮົາຊິໃສ່ຕົວຢ່າງໂຕນີ້ເບິ່ງ ແລ້ວມັນຊິເປັນໜ້າຕາແບບໃດເນາະ. ຫຼັງຈາກເຮົາໄດ້ໄຟລ໌ໂຕນີ້ມາແລ້ວ ເຮົາຕ້ອງມາໂຫຼດເຂົ້າເນາະ, ໂຫຼດເຂົ້ານີ້ ເຮົາຕ້ອງມາເຂົ້າໂຕຂັ້ນຕອນການໂຫຼດນີ້ແຫຼະເນາະ. ປັດຈຸບັນເຮົາຊິເອົາໂຕໜ້າຕາທີ່ວ່າມັນຍັງບໍ່ມີໂຕະໃຫ້ເບິ່ງເນາະ, ໂຕຂາຍ ໂຕຂາຍມັນຈະຍັງບໍ່ມີໂຕະລາຍລະອຽດເທື່ອ ມັນເປັນໂຕະວ່າງເນາະ. ຕອນນີ້ມັນມີປະມານສ່ຳນີ້. ບັດນີ້ເຮົາຊິໄປໂຫຼດເຂົ້າຄືນ ເຮົາກໍເຂົ້າໂຕໜ້າຕາໂຕເມເນເຈີນີ້ ຜູ້ຈັດການນີ້ເນາະ, ເຂົ້າໄປໂຕ ກໍໄປກັບມານະ ມັນເປັນເວັບໄຊໂຕນີ້ເນາະ. ບັດນີ້ເຮົາຈະເອົາໂຫຼດເຂົ້າເນາະ, ເຮົາໜ້າຕາເພີ່ມໂຕະນີ້ ຫ້ອງໂຕະນີ້ມັນຈະບໍ່ມີ ແລ້ວເຮົາ ເມື່ອກີ້ເຮົາໂຫຼດອອກແລ້ວ ບັດນີ້ເຮົາຕ້ອງມາໂຫຼດເຂົ້າ ເຮົາເຂົ້າບ່ອນເກົ່ານີ້ ເຂົ້າບ່ອນເກົ່າ ແລ້ວເຮົາຈະມາເລືອກເອົາໄຟລ໌ທີ່ເຮົາໂຫຼດອອກໄປເມື່ອກີ້ນີ້ເນາະ. ມັນຈະຂຽນຄຳວ່າ Room Table Template ເນາະ, ໂຕນີ້ເຮົາຈະກົດເຂົ້າໄປເລີຍ ກົດເຂົ້າໄປໂຫຼດມາເລີຍ ໂຫຼດມາກໍປະຕິບັດໄປເນາະ, ປະຕິບັດໄປ. ຖ້າມັນຟ້ອງມັນຈະມີຢູ່ນີ້ ແຕ່ສ່ວນຫຼາຍເອົາໂຕເຂົ້າ ມັນຈະຂຽນວ່າສຳເລັດເນາະ. ຖ້າວ່າເປັນໂນ້ດບຸກກໍອາດຈະເປັນຣີເຟຣຊໂຕນີ້ຄືນເນາະ, ຣີເຟຣຊລູກສອນ. ຖ້າແມ່ນຕັ້ງໂຕະ ຕັ້ງໂຕະກໍໃສ່ເປັນ F5 ມັນກໍຈະຣີເຟຣຊຄືນໃຫ້ມາເລີຍໂຕນີ້. ຂັ້ນຕອນໂຕນີ້ ມັນຈະມີໜ້າໂຕະຈັ່ງຊີ້ຂຶ້ນມາ ຕາມໂຕະເລີຍ ເຫັນບໍ່? ລຳດັບ ໜຶ່ງ ສອງ ສາມ 20 ກັບ 20 ອັນນີ້ມັນຄືກັນ ເອົາຄືເກົ່າ ຖ້າເຮົາບໍ່ໃສ່ແລ້ວກໍແລ້ວ ແຕ່ມັນກໍຈະບໍ່ມີບັນຫາ ມັນເປັນລຳດັບໃຫ້ກັນເນາະ. ໂຊນ A ໂຊນ B ໂຊນ C ມັນກໍຈະມີນີ້ ຈຳນວນຄົນນັ່ງນີ້. ອັນນີ້ແມ່ນວິທີການເອົາເຂົ້າ ຖືວ່າເຮົາໄດ້ໂຕະ ເຮົາໄດ້ຢູ່ລາຍລະອຽດມັນມີແທ້ບໍ່ເນາະ. ເຮົາສາມາດກັບເຂົ້າໄປຫາບ່ອນຂາຍເລີຍ ເຂົ້າໄປຫາບ່ອນຂາຍນີ້ ໜ້າຕາບ່ອນຂາຍມັນຈະຂຶ້ນມາປະມານນີ້. ໂຫຼດມາໂຕະ ເຫັນບໍ່? ອັນນີ້ແມ່ນຈຳນວນໂຕະ ມັນຈະຢູ່ລວມ ມັນຈະມີຊັ້ນ A ຊັ້ນ A ເມື່ອກີ້ເຮົາເອົາແປດໂຕະເນາະ ມັນຈະມີແປດ. ບັດຊັ້ນ B ເຮົາເອົາແຕ່ເກົ້າຫານະ ມັນຈະມີປະມານ 20 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປະມານ 10 ປາຍໂຕະເນາະ ເຈັດໂຕະນີ້ແຫຼະ 17 ໂຕະ. ນີ້ເຮົາຈະໄດ້ລະ ຖືວ່າໄດ້ສອງໂຕະ ໄດ້ສອງໂຊນ ໂຊນ B ໂຊນ C. ອັນນີ້ກໍແມ່ນທັງເບິດ ເຮົາກໍມາຢູ່ລວມເລີຍ ຢູ່ລວມກັນອັນນີ້ເນາະ. ໂຕນີ້ ອັນນີ້ແມ່ນຫຍໍ້ ຫຍໍ້ນ້ອຍຫຍໍ້ໃຫຍ່ ແລ້ວແຕ່ທາງຮ້ານມັກເນາະ. ອັນນີ້ສ່ວນຫຼາຍເຮົາເອົາໂຕນີ້ຈະຖະໜັດກວ່າເນາະ ທັງເບິດ. ອັນນີ້ກໍລະນີແມ່ນມີການໃຊ້ ໂຕນີ້ເຮົາມີຂາຍ ເຮົາມາກວດເບິ່ງວ່າມັນໃຊ້ຢູ່ບ່ອນໃດ. ອັນນີ້ໂຕະວ່າງ ວ່າງກໍວ່າງເບິດ ເພາະວ່າເຮົາສ້າງໂຕະຂຶ້ນມາຊື່ເນາະ ໂຕນີ້. ອັນນີ້ແມ່ນວິທີສ້າງໂຕະຂຶ້ນມາເບື້ອງຕົ້ນເນາະ ກໍຈະບໍ່ໄດ້ມີຫຍັງຫຼາຍເນາະ ການສ້າງໂຕະໂຕນີ້ ສ້າງໂຕະ ຫຼືວ່າສ້າງໂຊນ ແຕ່ລະໂຊນ A ເປັນໂຊນ C ກໍແລ້ວແຕ່ທາງຮ້ານຊິຕ້ອງການ. ຖືວ່າໂຕນີ້ ຖືວ່າຂັ້ນຕອນຂັ້ນເລີ່ມຕົ້ນຂອງການສ້າງ.